ຝັນອີ່ຫຍັງທີ່ແປກໆ ຝັນແບບ ຫຼືວ່ານອນຫຼາຍບໍ່ ນອນຫຼາຍ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ. ມື້ນີ້ກໍພົບພໍ້ກັບຊ່ອງສາວຫົງເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ກໍມາເວົ້າຫຼິ້ນເວົ້າຫົວເດີພີ່ນ້ອງເດີ. ມາເວົ້າເລື່ອງນັ້ນເລື່ອງນີ້ ຜູ້ໃດມີຫຍັງ ມາເວົ້າມາແຊມາໂອ້ລົມກັນໄດ້ເນາະ. ນີ້ຊິມາ ຣີວິວກິນບັກມ່ວງເນາະ. ຕ່ອຍມາແຕ່ຕົ້ນໃໝ່ໆເລີຍ ມື້ເຊົ້ານີ້ ໄດ້ມາຢູ່ປະມານສອງສາມໝາກ ແຕ່ວ່າມັນກໍເສຍແລ້ວນີ້ ເກັບເອົານຳເນາະ. ຢາກຢູ່ ນ້ຳລາຍຊິເຫີຍແລ້ວພີ່ນ້ອງ. ຢາກ ຮູ້ສຶກວ່າອັນນີ້ກ້ອຍແຈ່ວມາຕັ້ງແຕ່ເຮືອນເນາະ ເປັນຜົງ. ດຽວຊິເອົາໝາກມ່ວງໄປລ້າງກ່ອນເນາະ. ກິນເດືອນລະເທື່ອເນາະ ຮູ້ສຶກວ່າຢາກແຮງ. ຢາກຫັ້ນກະສອງສາມມື້ແລ້ວ ແຕ່ວ່າເລາະຫາເລາະຊື້ບັກມ່ວງຢູ່ໃນຕະຫຼາດນີ້ມັນກະບໍ່ຄ່ອຍມີ. ແລ້ວມື້ນີ້ກະເລີຍໄປເຫັນຢູ່ຕົ້ນຂອງບ່າວເກດເນາະ ກະເລີຍຂໍເອົາສອງໝາກ ເພາະວ່າຢາກ. ອັນນີ້ກະລ້າງແລ້ວແລ້ວ. ຍັງບໍ່ທັນໄດ້ກິນຊ້ຳ ນ້ຳລາຍແຕກ. ແຈ່ວກະຍັງບໍ່ໄດ້ຊີມເບິ່ງຊ້ຳ. ສຽງກະຊິດັງແດ່ເດີພີ່ນ້ອງເດີ. ຍັງບໍ່ໄດ້ຊີມວ່າເຜັດເຄັມນົວ ລົດຊາດເປັນຈັ່ງໃດເນາະ. ໃນໃຈກະຢາກກັດປຸ້ຍກັດປຸ້ຍແລ້ວເນາະພີ່ນ້ອງ ແຂ້ວ ແຕ່ກັນຢ່າງໜຶ່ງກະຢ້ານແຂ້ວຫັກ. ດຽວຊິມາລອງຊີມເບິ່ງກ່ອນ. ສຽງກະຊິດັງແດ່ເດີ. ຈັກໝາກມ່ວງຫຍັງກະບໍ່ຮູ້ ແຕ່ວ່າມັນບໍ່ຂິວເນາະ. ດຽວຊີມເບິ່ງກ່ອນຈັກເລັກຈັກໜ້ອຍ ຖ້າບໍ່ພໍຫຍັງແລ້ວກະຊິເຕີມ. ຍັງຢາກຈາງຢູ່ ບໍ່ຫວານປານໃດ. ເຕີມນ້ຳຕານກັບລົດດີລົງໄປ. ສົ້ມ. ເຂົ້າຍັງບໍ່ທັນໄດ້ກິນເລີຍພີ່ນ້ອງ ແຕ່ວ່າກິນສົ້ມກ່ອນ. ຄັກອີ່ຫຼີ ສະໃຈດີເນາະ. ໝາກທີສອງ. ເລີ່ມແສບທ້ອງແລ້ວ ຮ້ອນທ້ອງວຶ່ນໆເລີຍ. ແພ້ຫູເນາະພີ່ນ້ອງ ຄັກປານຫຍັງ. ສົມໃຈຢາກແລ້ວບັດນີ້ນະ. ໂອ້ຍ ສາດກະຂາດ ປວດ ປວດ. FC ເວົ້າຫຍອກສາວຫົງວ່າ ເປັນປ້າຄົນແລ້ວ ມີລຸງຫຼືຍັງ? ກ່ຽວໄປງົວມາອີກແລ້ວເນາະ. ຍັງບໍ່ມີເນາະ ລຸງກະໄດ້ ຍັງຫາຢູ່ ຍັງຫາໃຫ້ຫຼານຢູ່ ແຕ່ບໍ່ຮູ້ວ່າຢູ່ແຈໃດພີ່ນ້ອງ. ເຂົ້າມາສະໝັກແດ່ເດີ ຄັນຢາກເປັນລຸງ ເຂົ້າມາສະໝັກເປັນລຸງເດີ. ຕອນນີ້ມີແຕ່ປ້າ ຂາດແຕ່ລຸງ. ເວົ້າເລື່ອງເຫັດເຜາະ ຢູ່ຕະຫຼາດບ່ອນສາວຫົງຢູ່ນີ້ນະ FC ວ່າມັນຖືກວ່າຊັ້ນ. ຮະ ບໍ່ຖືກເດ້ ໂລເກືອບ 300-400 ກໍບໍ່ຖືກເດ້. ຫຼືວ່າຢູ່ໝ່ອງອື່ນແພງກວ່ານີ້ບໍ ຫຼືວ່າຈັ່ງໃດ? ກໍມີ FC ທັກມາຫາສາວຫົງວ່າ ຖາມເລື່ອງກ່ຽວກັບເຫັດເຜາະເນາະ ຢາກໄດ້ເຫັດເຜາະວ່າຊັ້ນ. ໂອ້ຍ ຢ່າສ່ຽງເລີຍເນາະ ເພາະວ່າຄັນມັນເດີນທາງໄກແລ້ວມັນກໍຊິແບບ ມັນເສຍ ມັນເນົ່າຫັ້ນນະ ຢ້ານແບບເສຍເວລາ ເສຍເງິນ ເສຍຫຼາຍຢ່າງເນາະ. ເພາະວ່າສາວຫົງເຄີຍຝາກ ສາວຫົງເຄີຍຝາກແລ້ວເທື່ອໜຶ່ງ ມັນອັນນັ້ນ ມັນເນົ່າ ມັນແບບ ຄືສາເຫດຄືແບບວ່າມັນໄປຄ້າງຢູ່ໃນຂົນສົ່ງນະ ກໍຫຼາຍມື້ ເພື່ອບາດນີ້ ສາວຫົງຝາກໄປຕັ້ງແຕ່ພີ້ເນາະ ແລ້ວກໍຝາກໄປຝັ່ງໄທອີກ ຝັ່ງໄທນະ ເພື່ອເຂົາຊິຂ້າມໄປຝັ່ງໄທອີກ ຢູ່ໃນຂົນສົ່ງນະກໍຫຼາຍມື້ແລ້ວ ກໍມື້ສອງມື້ແລ້ວເນາະ ແລ້ວຂ້າມໄປຝັ່ງໄທອີກ ຢູ່ຝັ່ງໄທນະ ຂົນສົ່ງຢູ່ໄທນະ ເຂົາກໍຫຼາຍມື້ອີກ ເພື່ອຊິສົ່ງໄປແຕ່ລະຈັງຫວັດນັ້ນຈັງຫວັດນີ້ ລວມໆແລ້ວກໍເກືອບທິດພຸ້ນໃດ ເຄື່ອງຂອງຈັ່ງຊິຮອດນະ ເກືອບເລີຍເນາະ. ແລ້ວນີ້ຜົນເສຍຂອງມັນນະ ຄືມັນເນົ່າ ຢ້ານມັນຢູ່ໄດ້ບໍ່ດົນ ແລ້ວເຮົາກໍບໍ່ມີວິທີແບບ ບໍ່ມີວິທີຊິແບບວ່າ ຝາກໄປແບບໃດມັນຈັ່ງຊິບໍ່ເນົ່າ ມັນຈັ່ງຊິແບບວ່າມີແບບຄຸນນະພາບ ມັນຈັ່ງຊິສ່ຳເກົ່າຫັ້ນນະ ຍາກເນາະ. ບໍ່ແມ່ນຫຍັງດອກ ຢ້ານແບບມັນເນົ່າແລ້ວເສຍດາຍເງິນເນາະ. ຄັນແບບວ່າຢາກຊື້ແລ້ວຢາກໃຫ້ຝາກໄປໃຫ້ນະ ເລື່ອງຝາກກໍຝາກໄດ້ຢູ່ເນາະ ສາວຫົງຝາກໃຫ້ໄດ້ ແຕ່ວ່າມັນສ່ຽງ ມັນສ່ຽງເນາະ. ຊາໃຈນະ ຢາກໃຫ້ແບບວ່າຊື້ກິນຢູ່ທາງຝັ່ງນັ້ນເອົາຊະເນາະ. ເພາະວ່າຫຍັງ ເພາະວ່າມັນຢູ່ພຸ້ນນະ ມັນຕໍ່ດຽວເນາະ ສັ່ງປຸບແລ້ວເຂົາກໍຝາກໄປຕໍ່ດຽວເລີຍ ມັນກໍຊິບໍ່ຫຼາຍມື້ພໍປານໃດ. ເອົາອີກແລ້ວ ຍັງບໍ່ເຊົາເດີພີ່ນ້ອງ ກັບບັກມ່ວງ ກໍຢາກກິນແລ້ວຢາກ. ຫຼືວ່າຢາກເບິ່ງອີກບໍ່ ເຫັດປວກນັ້ນ ດຽວຊິພາໄປເລາະເນາະ. ແລງໆຊິພາໄປເລາະ ຫວ່າງສາວຫົງມາມື້ເຊົ້ານະ ເຫັນນາງຕໍ່ນຳ ຕໍ່ ຮະ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເປີດຮ້ານບໍ່ມື້ນີ້? ມື້ໜ້າຈັ່ງກິນກໍໄດ້ ຢ່າວ່າເຮັດແບບແນວກິນນະ ເຮົາຢາກກິນທ່ຽງຫັ້ນນະ. ມື້ອື່ນຫາເມນູເຮັດແດ່ ລາບບັກຈອງໄດ້ແພງບໍ່? ເຮັດລາບບັກຈອງ. ບໍ່ຮູ້ວ່າຈະເອີ້ນ FC ກິນນຳແລ້ວ ໝາກມ່ວງໜ້າຈະຫິວເນາະ. ມາເດີ ກິນນຳກັນ. ເພາະວ່າທີ່ເນາະ ເອີ້ນນຳຫຼັງກໍຊິຄຽດໃຫ້ເນາະ. ກິນໄປກິນມາເບິດໝາກມ່ວງສອງໝາກ. ເກັ່ງບໍ່ລະ? ຍັງດີເດ້ທີ່ແບບວ່າມີໝາກມ່ວງໃຫ້ກິນເນາະ. ຖ້າບໍ່ຊັ້ນກໍຈັກຊິໄປເລາະຫາຢູ່ໃສອີກ. ເຊົ້ານີ້ເຫັນໝາກມ່ວງຢູ່ໃນໂຕະຫັ້ນ ສີ່ຫ້າໝາກ ແຕ່ມັນມີແຕ່ໝາກສຸກນະ. ມັນມີໝາກດຽວທີ່ແບບວ່າມັນແກ່ແດ່ ມັນອັນນັ້ນແດ່ ເພາະວ່າປາດແລ້ວມັນສຸກ ແລ້ວກໍເລີຍບໍ່ໄດ້ກິນຊ້ຳ. ອັນນີ້ໄປຂໍເອົາໃໝ່ເນາະ. ມີ FC ວ່າ ໃຫ້ເລົ່າເລື່ອງຜີໃຫ້ຟັງແດ່ວ່າຊັ້ນ. ເອົາເລື່ອງຜີມາແຕ່ນໍມາເລົ່າ. ກໍຄືສາວຫົງເລົ່າໄປມື້ນັ້ນແຫຼະເນາະ ແຕ່ວ່າມັນກໍມີຢູ່ຫັ້ນແຫຼະ ແຕ່ວ່າສາວຫົງກໍຈຳໄດ້ແດ່ບໍ່ໄດ້ແດ່ເນາະ ແບບສາວຫົງບໍ່ຄ່ອຍໄດ້ອອກໄປໃສ ກໍເລີຍບໍ່ເຄີຍພໍ້ເນາະ ບໍ່ຄ່ອຍໄດ້ພໍ້. ຄັນສົມມຸດວ່າອອກໄປຫັ້ນໄປນີ້ນະ ມັນມີນະ ມັນກໍຊິຮູ້ໂລດຫັ້ນນະ. ແຕ່ຄັນຢາກຮູ້ວ່າມີຜີຢູ່ໃສແຫຼະ ເວລາເຂົ້າໄປຢູ່ໃນນັ້ນລະ ມັນຊິຮູ້ສຶກວັງເວງ ມັນຊິຮູ້ສຶກຢ້ານໆ ມັນຊິມີຄວາມຮູ້ສຶກແບບມີເສັ້ນໃນໂຕເລີຍເນາະ ແບບມັນຊິຮູ້ສຶກວ່າແບບ ຫ້ອງນີ້ມັນຄືແບບ ມັນຄືແປກໆ ປະມານນີ້ນະເນາະ. ຫຼືວ່າຫ້ອງແບບໂຊມໆ ເກົ່າໆ ບໍ່ ຫຼືວ່າເກົ່າບໍ່ເກົ່າກໍມັນກໍບໍ່ກ່ຽວເນາະ ເພາະວ່າບາງເທື່ອມັນເປັນຫ້າງ ມັນເປັນຫ້ອງເກົ່າ ແຕ່ວ່າເຂົາເຈົ້າແບບຣີໂນເວດເນາະ ເຂົາເຈົ້າຣີໂນເວດ ມັນກໍຊິງາມ ຊິໃໝ່ ຊິອ່ຽມ ເຮົາກໍເບິ່ງບໍ່ອອກດອກ. ແຕ່ຖ້າຢາກຮູ້ນະ ຮູ້ສຶກ ຕ້ອງຮູ້ໂດຍແບບຄວາມຮູ້ສຶກຕົວເອງເນາະ ສຳຜັດດ້ວຍຕົວເອງ ມັນຈັ່ງຊິແບບຮູ້ວ່າໃນນັ້ນນະມີຫຼືບໍ່ມີ. ແຕ່ຄັນຢາກຮູ້ວ່າມີຫຼືບໍ່ມີ ເຮົາສຳຜັດເອງແລ້ວມັນຊິຮູ້ ມັນຊິເປັນແບບຮູ້ສຶກແປກໆ ຮູ້ສຶກແບບບໍ່ປົກກະຕິເນາະ ຈາກທີ່ເຮົາແບບປົກກະຕິນະ ແຕ່ພໍໄປເຂົ້າໄປໃນໝ່ອງໜຶ່ງແລ້ວມັນຊິຮູ້ສຶກແບບແປກໆ ມັນຊິຮູ້ສຶກແບບ ເປັນແບບຮູ້ສຶກຈັ່ງຊີ້ຫວາ ຮູ້ສຶກຢ້ານໜ້ອຍໜຶ່ງ ຮູ້ສຶກແບບກະວົນກະວາຍ ຮູ້ສຶກຈັ່ງໃດກໍບໍ່ຮູ້ນະ ມັນຊິເປັນໄປທຸກທີບແບບນີ້ນະ. ລອງເບິ່ງເດີ. ແຕ່ວ່າໃຫ້ເວົ້າເລື່ອງຜີນີ້ກະ ສາວຫົງກໍບໍ່ຄ່ອຍພໍ້ດອກ ແຕ່ກະສ່ວນຫຼາຍຄັນໄດ້ອອກໄປຫັ້ນໄປນີ້ກະຊິຮູ້ສຶກຢູ່ເນາະ ກະຊິມີຢູ່ ເລີຍກໍເປັນໄປບໍ່ໄດ້ເນາະ. ແຕ່ວ່າສາວຫົງຊິເປັນຄົນທີ່ແບບຝັນອີ່ຫຍັງທີ່ແປກໆ ຝັນແບບ ຫຼືວ່ານອນຫຼາຍບໍ່ ນອນຫຼາຍຝັນຫຼາຍບໍ່ ແຕ່ກໍເປັນຄົນທີ່ແບບວ່າຝັນແປກແຮງເນາະ ແປກແບບ ຈາກທີ່ຄົນປົກກະຕິເຂົາຝັນທົ່ວໄປເນາະ ຊິຝັນເຫັນຜູ້ນັ້ນ ຊິຝັນເຫັນຜູ້ນີ້ ຊິຝັນແບບຄົນອ້ອມຂ້າງອ້ອມແອວ ແຕ່ສາວຫົງນະບໍ່ເດ້ ຝັນວ່າຕົວເອງນະ ແບບ ແລະ ຊິມາເລົ່າກໍຢາກຫົວ ຢາກຫົວຄວາມຝັນຕົວເອງ ແບບເລົ່າໄປແລ້ວກໍຢາກຫົວໄປ. ບາງເທື່ອນະ ຝັນຕອນກາງຄືນ ແບບຕອນເຊົ້າມາແລ້ວມາຄຶດເບິ່ງຄວາມຝັນ ແລ້ວກໍຫົວຜູ້ດຽວນະ ແບບນັ່ງໄປນັ່ງມາແລ້ວກໍຫົວ ຝັນແບບນີ້ກໍເປັນຕາຫົວຄືກັນເນາະ ປະມານນີ້ນະ. ຝັນວ່າຕົວເອງນະແບບ ໄປເປັນທະຫານບໍ່ ເປັນອີ່ຫຍັງກໍບໍ່ຮູ້ເນາະ ປະມານແບບຖືປືນ ແລ້ວກໍແບບຍິງກັນອີ່ຫຍັງ. ເຫັນບໍ່ ເປັນຕາຫົວບໍ່ລະ? ແຕ່ວ່າມັນແບບ ແຕ່ຝັນແບບວ່າໄດ້ຍິງກັນ ໄດ້ອີ່ຫຍັງປະມານນີ້ນະ ສາວຫົງຝັນ ຝັນໄດ້ຍິງ ຝັນໄດ້ຍິງເປັນທະຫານ ເປັນແບບອັນນີ້ນະ ແບບຢູ່ກັບທະຫານ ຢູ່ກັບອີ່ຫຍັງ ແລ້ວແບບມີແຕ່ຫຼົບ ມີແຕ່ຫຼົບແຕ່ລີ້ ແຕ່ຫຼົບແຕ່ຊ່ອນ. ບາງເທື່ອກໍຝັນເຫັນລະເບີດແດ່ ແບບເຂົາຕີກັນ ເປັນແບບເຂົາຂີ່ເຄື່ອງບິນມາ ແລ້ວແບບວ່າເຂົາຖິ້ມ ນີ້ຄືຄ້າຍໆຄືອິດສະຣາເອວ ຕອນທີ່ມັນມີຂ່າວຫັ້ນເດ. ແລ້ວບັດນີ້ສາວຫົງກໍຝັນແບບນັ້ນແຫຼະ ທີ່ວ່າເຂົາຂີ່ ແບບເຮົາຫຼຽວຂຶ້ນໄປແລ້ວ ເຂົາຖິ້ມລະບົງລະເບີດອີ່ຫຍັງປະມານນີ້ຫັ້ນນະ. ຝັນຄ້າຍໆແບບນັ້ນແຫຼະ ຝັນໄປທົ່ວທີບ ຝັນໄປແບບຝັນບໍ່ຄືໝູ່ຫັ້ນນະພີ່ນ້ອງ. ແບບ ແລ້ວກໍຝັນເລື່ອງແບບວ່າຕີກັນ ຕີກັບຜີ ຄືຊິບໍ່ມີແນວເວົ້າແລ້ວເນາະ. ແລ້ວກໍຝັນເລື່ອງແບບວ່າຕີກັບຜີເນາະ ຝັນວ່າຕີກັບຜີນີ້ຄືຕະຫຼອດເລີຍ ບໍ່ເຂົ້າໃຈຄືກັນວ່າ ບໍ່ເຂົ້າໃຈຄືກັນວ່າເປັນຍ້ອນສາເຫດອີ່ຫຍັງ ທັງທີ່ສາວຫົງນີ້ນະ ບໍ່ໄດ້ເປັນຄົນທີ່ແບບວ່າ ບໍ່ໄດ້ອອກໄປແບບວ່າ ໄປພໍ້ໄປເຈີແບບໂລກພາຍນອກແບບຫຼາຍຫັ້ນນະ ແຕ່ແບບສ່ວນຫຼາຍກໍຊິຢູ່ແຕ່ໃນຂອບເຂດ ຢູ່ແຕ່ໃນຂອບເຂດ ຢູ່ໃນເຮືອນ ຢູ່ໃນຮ້ານ ຢູ່ໃນແຖວຕະຫຼາດນີ້ແຫຼະ ສ່ວນຫຼາຍນະ. ແຕ່ບໍ່ຮູ້ ບໍ່ເຂົ້າໃຈວ່າເປັນຫຍັງ ແບບມັກພັນກ່ຽວກັບແບບຕີກັບຜີປະມານນີ້ ຜີປອບ ຜີຜີສັງແນວວ່າ ເຂົາເປັນຜີ ແລ້ວແບບວ່າຕີກັນວ່າຊັ້ນ. ອັນມີດພ້ານີ້ກໍຈັກມາແຕ່ໃສກໍບໍ່ຮູ້ ມາແບບອາວຸດທີ່ວ່າຊິໄປສູ້ໄປຕີກັບເຂົານະ. ແມ່ນ ນັ້ນແຫຼະ ແຕ່ວ່າບາງເທື່ອຕື່ນມາກະຢ້ານແດ່ ຢາກຫົວແດ່ເນາະ. ອັນນີ້ຄືຄວາມຝັນທີ່ແບບລວມໆ ທີ່ແບບວ່າສ່ວນຫຼາຍສາວພົງຊິຝັນປະມານນີ້. ມັນແປກບໍ່ ຫຼືວ່າມັນປົກກະຕິເນາະ ບໍ່ຮູ້ວ່າຄົນອື່ນຝັນບໍ່. ແລ້ວກໍຊິຝັນເຫັນຜີໄປ ສ່ວນຫຼາຍນະຊິຝັນເຫັນຜີຫຼາຍກວ່າຄົນເນາະ. ຝັນວ່າບາງເທື່ອກະຝັນເຫັນແບບ ເປັນແບບພະຍານາກ ເປັນງູອີ່ຫຍັງປະມານນີ້ນະ ສາວພົງຝັນນະ. ຝັນດຸແຮງ ແບບເປັນງູ ເປັນພະຍານາກ ເປັນແບບອັນນີ້ນະ ຮູບປົງຮູບປັ້ນບໍ່ ຫຼືວ່າເຫັນພະຍານາກແບບໂຕໃຫຍ່ໆ. ແຕ່ວ່າອັນກ່ອນໆຫັ້ນນະ ສາວພົງເຄີຍຝັນເນາະ ແຕ່ຊິອັນນີ້ໄວ້ກ່ອນເນາະ ຊິບໍ່ເລົ່າໃຫ້ຟັງເນາະ ຍັງບໍ່ທັນໄດ້ເລົ່າເນາະພີ່ນ້ອງ. ດຽວມື້ໜ້າຄັນສົມມຸດວ່າ ບໍ່ຮູ້ວ່າມັນເປັນຕາເລົ່າບໍ່ ຫຼືວ່າຈັ່ງໃດເນາະ ຄັນມື້ໜ້າຄັນແບບຕັດສິນໃຈບໍ່ໄດ້ນະ ບໍ່ເລົ່າດີກວ່າເນາະ. ເອົາແຕ່ເລື່ອງແບບເປັນຕາຫົວ ເປັນຕາຫົວນີ້ຊະເນາະພີ່ນ້ອງ. ແຕ່ສາວພົງຝັນນະກ່ຽວກັບເລື່ອງພະຍານາກນີ້ແຫຼະພີ່ນ້ອງ. ມັນແປກບໍ່ ຫຼືມັນບໍ່ແປກເນາະ ແຕ່ຝັນຕະຫຼອດ ຝັນຕະຫຼອດ ເຫັນງູນີ້ກໍເຫັນຕະຫຼອດ ຝັນກ່ຽວກັບແບບເລື່ອງປະເພດແບບນີ້ນະ. ດຽວກໍຊິວ່າງົມງາຍອີກເນາະ. ນັ້ນແຫຼະ ມັນຫ້າມຄວາມຝັນກັນບໍ່ໄດ້ດອກ ຄົນເຮົາມັນນອນຫຼາຍແລ້ວກໍຝັນຫຼາຍພີ່ນ້ອງ. ຕະຫຼົກທີ່ຝັນຕີກັບຜີຫັ້ນແຫຼະພີ່ນ້ອງ. ສາວພົງຍັງຢາກຄຶດຢາກຫົວເທົ່າຊຸມື້ນີ້ເນາະ ຊຸມື້ນີ້ກໍຝັນເດ້ ຊຸມື້ນີ້ກໍຍັງຝັນຢູ່ ແບບໄປຕີກັບຜີນະ ຮູ້ຢູ່ວ່າເຂົາເປັນຜີຫັ້ນນະ ແຕ່ເຮົາກໍໄປຕີກັບເຂົາ ເຮົາກໍ ແຕ່ແຕ່ລະເທື່ອນີ້ຄືແບບ ຜີນະຊິເຮັດຫຍັງເຮົາບໍ່ໄດ້ ແຕ່ວ່າເຮົານະຊິເກັ່ງກວ່າຜີ ເຮົາໂຕນ້ອຍຢູ່ ແຕ່ວ່າແບບ ຄືແບບເຮົາມີມີດມີພ້າ ເຮົາກໍແບບຟັນມັນຈົນໝຸ່ນ ບາງເທື່ອຈົນຕາຍ ບາງເທື່ອເອົາໝາກສຽມ ໝາກອີ່ຫຍັງທີ່ວ່າມັນເປັນແບບແຫຼມໆຫັ້ນນະ ຄ້າຍໆຄືໝາກຈົກ ໝາກອັນນັ້ນນະ ແຕ່ມັນເປັນແຫຼມໆ ເປັນອັນນັ້ນນະ ແບບເອົາໄປຟາດມັນ ເອົາໄປສັບໄປອັນນັ້ນ ບາງເທື່ອຈົນໝຸ່ນເນາະ. ຂະໜາດວ່າຝັນເຫັນງູນະ ເອົາສຽມໄປສັບຄໍມັນຈົນຕາຍ. ໂອ້ຍ ຈະແມ່ນສາດເນາະພີ່ນ້ອງ ມັນບໍ່ທັນໄດ້ເຮັດຫຍັງຊ້ຳເນາະ ມັນບໍ່ທັນໄດ້ເຮັດຫຍັງຊ້ຳ ສາວພົງນະ. ຄວາມວ່າກໍບໍ່ຮູ້ບໍ່ເຂົ້າໃຈຄືກັນ ຄັນແມ່ນເປັນເນື້ອຄູ່ເນາະ ຄັນຝັນວ່າມັນເປັນງູນະ ມັນເສັດກອງດອງຕັ້ງແຕ່ບໍ່ທັນໄດ້ມາຈີບ ເນື້ອຄູ່ກໍໄດ້ ກໍຊິປະມານນັ້ນແຫຼະເນາະ. ບໍ່ແປກທີ່ແບບວ່າສາວພົງບໍ່ອັນນີ້ເນາະ ແບບບໍ່ຄ່ອຍເປີດໃຈເນາະພີ່ນ້ອງ. ແຕ່ຕອນນີ້ຫັ້ນນະ ຕອນນີ້ວ່າຖາມວ່າເປີດໃຈບໍ່ເນາະ ກໍຍັງມີຢູ່ເນາະພີ່ນ້ອງເນາະ. ຄັນແບບມີແບບທັກມາກໍຄຸຍເນາະ ແຕ່ຄັນຜູ້ໃດທີ່ແບບວ່າທັກມາແລ້ວສາວພົງບໍ່ຕອບ ກໍຢ່າຄຽດຢ່າຮ້າຍກັນເດີພີ່ນ້ອງເດີ ບໍ່ໃຫ້ດ່າເດີ. ສ່ວນຫຼາຍທັກມາແລ້ວສາວພົງກໍບາງເທື່ອກໍມີເວລາສາວພົງກໍເຂົ້າໄປຕອບເນາະ ຄັນແບບບໍ່ຄ່ອຍມີເວລາ ຫຼືວ່າບໍ່ອັນນີ້ ສາວພົງກໍຊິບໍ່ໄດ້ຕອບເນາະພີ່ນ້ອງເນາະ. ກໍຢາກໃຫ້ເຂົ້າໃຈເນາະ ຄັນແບບສາວພົງບໍ່ຕອບກໍແບບຄັນບໍ່ຢາກທັກມາແລ້ວກໍບໍ່ເປັນຫຍັງເນາະ ແຕ່ກໍຢ່າດ່າ ຂໍສ່ຳນັ້ນແຫຼະ ຢ່າດ່າວ່າຍິ້ງວ່າຈັ່ງຊັ້ນຈັ່ງຊີ້ເນາະ. ບາງເທື່ອເຫດຜົນຂອງຄົນເຮົາມັນກໍບໍ່ຄືກັນເນາະ. ແລ້ວມື້ນີ້ກໍມາໂອ້ມາລົມສ່ຳນີ້ແຫຼະພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີພີ່ນ້ອງເດີ. ຂໍຂອບຄຸນ FC ທຸກຄົນເດີທີ່ເຂົ້າມາຮັບຊົມໃຫ້.